ບາຍດີ ກັບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີ້ພີ່ນ້ອງ. ສະບາຍດີຍາມແລງໆ ພີ່ນ້ອງ. ມື້ນີ້ເຮົາຊິພາພໍ່ແມ່ພີ່ນ້ອງອອກໄປຫຼິ້ນນາບ່າວສຸກເນາະພີ່ນ້ອງ ທີ່ຢູ່ຕ່າງໝູ່ບ້ານເນາະພີ່ນ້ອງເອີຍ. ຫຼາຍຄົນກໍອາດຊິບໍ່ທັນຮູ້ເນາະວ່າບ່າວສຸກຊື້ນາໄວ້ທົ່ງໜຶ່ງເນາະພີ່ນ້ອງ ຢູ່ທີ່ບ້ານໜອງດູ ເມືອງດຽວກັນນີ້ເນາະພີ່ນ້ອງ ເມືອງຊະນະສົມບູນ ແຂວງຈຳປາສັກພີ່ນ້ອງ ເຊິ່ງເປັນທີ່ນາຂອງບ່າວສຸກເອງນີ້ແຫຼະພີ່ນ້ອງ ຊື້ໄວ້ຕັ້ງແຕ່ 3-4 ປີກ່ອນພີ່ນ້ອງເອີຍ ໃນລາຄາ 200,000 ບາດເນາະ ແຕ່ຄາວຄ່າເງິນບາດຕອນນັ້ນ 1,000 ບາດ ປະມານ 300,000 ປາຍແຫຼະພີ່ນ້ອງ. ບ່າວສຸກຊື້ຕອນນັ້ນກະຖືກເງິນກີບຈັກເທົ່າໃດ ລືມແລ້ວພີ່ນ້ອງເອີຍ ຊື້ດົນຫຼາຍ. ແຕ່ວ່ານາທົ່ງນັ້ນນະພີ່ນ້ອງ ບ່າວສຸກຊື້ໄວ້ ມັນຢູ່ຕິດກັບບ້ານຂອງອ້າຍບ່າວສຸກເນາະ ອ້າຍແທ້ໆບ່າວສຸກນີ້ແຫຼະ ອ້າຍດອນພີ່ນ້ອງ ເພິ່ນໄປເອົາເມຍຢູ່ທີ່ບ້ານນາໃນເນາະພີ່ນ້ອງ. ບ່າວສຸກກໍເລີຍໃຫ້ອ້າຍເຮັດນາເຮັດຫຍັງເຮັດນັ້ນເຮັດນີ້ເນາະພີ່ນ້ອງ ຢູ່ທີ່ດິນທີ່ບ່າວສຸກຊື້ໄວ້ຫັ້ນແຫຼະ ເພາະວ່າບ່າວສຸກກໍຄືຈັ່ງຊີ້ເນາະ ກໍຢູ່ນຳພໍ່ນຳແມ່ພີ່ນ້ອງ ບໍ່ໄດ້ໄປໃສມາໃສ ຄອບຄົວກໍຍັງບໍ່ທັນມີຈັ່ງຊີ້ນະ ບໍ່ມີຄອບຄົວກໍເລີຍວ່າ ຊື້ໄວ້ ແຕ່ຄາວຄິດວ່າຫາເງິນມາບໍ່ຈັກຊິໄປເຮັດຫຍັງແຫຼະພີ່ນ້ອງ ກໍເລີຍຄິດອອກວ່າ ຖ້າເກັບເງິນໄວ້ໃນລາຄາ 200,000 ບາດແຕ່ກີ້ ກໍໜ້າຈະເຟີ້ໄປ ຖິ້ມໄປຊື່ໆນະພີ່ນ້ອງ. ບ່າວສຸກຕອນນັ້ນກະພວມມີຄວາມຮູ້ເລື່ອງການເງິນອີ່ຫຍັງນີ້ແຫຼະ ກໍເລີຍໄປຊື້ດິນໄວ້ພີ່ນ້ອງເອີຍ ກໍຖືວ່າໃຊ້ເປັນປະໂຫຍດຫຼາຍເນາະພີ່ນ້ອງ ກໍຄິດຖືກວ່າຊັ້ນຊະພີ່ນ້ອງເອີຍ. ມື້ນີ້ຊິພາພີ່ນ້ອງອອກໄປເບິ່ງ ໄດ້ຂ່າວວ່າບ່າວນ້ອຍເພິ່ນເອົາໄຟເຂົ້າເນາະພີ່ນ້ອງ ເອົາໄຟເຂົ້າທີ່ນາບ່າວສຸກຫັ້ນແຫຼະ. ບ່າວນ້ອຍເພິ່ນກໍມີດິນຢູ່ຫັ້ນຄືກັນເດີພີ່ນ້ອງ ແຕ່ວ່າເພິ່ນບໍ່ມີຖຽງບໍ່ມີຫຍັງຈັ່ງຊີ້ນະ ກໍຄືດິນທີ່ບ່າວສຸກໄປຊື້ນະ ມັນມີຖຽງເກົ່າເຂົາເຈົ້າພີ່ນ້ອງ ຖຽງເກົ່າ ຫຼືວ່າເຮືອນເກົ່າເນາະ ເຂົາເຈົ້າຂາຍຍົກເບິດ ເທິງທີ່ດິນເທິງເຮືອນຈັ່ງຊີ້. ບ່າວນ້ອຍເພິ່ນກໍໄປຊື້ຢູ່ຂ້າງໆກັນຫັ້ນແຫຼະພີ່ນ້ອງ ແລ້ວກໍເພິ່ນຫັ້ນຢາກເອົາໄຟເຂົ້າເນາະພີ່ນ້ອງ ເຫັນ FC ເມັ້ນໃນຊ່ອງເພິ່ນຢູ່ວ່າ ເປັນຫຍັງຄືເອົາໄຟໄປເຂົ້າຢູ່ນາບ່າວສຸກເນາະ. ບ່າວນ້ອຍເພິ່ນບໍ່ມີຖຽງຫັ້ນນະ ເພິ່ນກໍເອົາເຂົ້າໄປໃນນາບ່າວສຸກກ່ອນກໍໄດ້ຈັ່ງຊີ້ນະພີ່ນ້ອງ. ກະຄັນສົມມຸດວ່າຢາກຍ້າຍມາຢູ່ທີ່ດິນຕົວເອງ ມັນກະສະດວກສະບາຍ ເຮັດຫຍັງກະເຮັດເນາະພີ່ນ້ອງ ເພາະວ່າກະສ່ຳດິນອັນດຽວກັນຫັ້ນແຫຼະເນາະພີ່ນ້ອງ ອ້າຍນ້ອງກັນ ກະລຳບາກມານັ້ນໂນ່ນນີ້ ກະເພິ່ງກັນຄືເກົ່າເນາະ ອ້າຍເອື້ອຍນ້ອງຕົວເອງນະພີ່ນ້ອງ. ບ່າວສຸກຄິດແນວນີ້ ທີ່ດິນຕົງນັ້ນກະບໍ່ຮູ້ວ່າອະນາຄົດຊິເປັນຈັ່ງໃດເນາະ ບ່າວສຸກຊິໄດ້ໄປຢູ່ຫັ້ນຫຼືບໍ່ກໍຍັງບໍ່ທັນຮູ້ພີ່ນ້ອງ. ສະບາຍດີ ໄປ ດຽວພາໄປເບິ່ງພີ່ນ້ອງ. ຕອນນີ້ບ່າວສຸກກະຍັງຢູ່ກັບພໍ່ກັບແມ່ໄປກ່ອນເນາະ ຫຼາຍຄົນ FC ເພິ່ນກໍວ່າ ບ່າວສຸກຄືບໍ່ໄປເຮັດເຮືອນຢູ່ຫັ້ນ ເພາະວ່ານ້ຳບໍ່ຖ້ວມຫັ້ນນະ ຊວນພໍ່ຊວນແມ່ໄປຢູ່ຕົງນັ້ນ ເຊິ່ງມັນກະເວົ້າຍາກເນາະພີ່ນ້ອງ ແບບວ່າພໍ່ແມ່ບ່າວສຸກເຄີຍຢູ່ໃນນີ້ມາຕັ້ງແຕ່ເກີດຫັ້ນນະ. ບ້ານຕົງນີ້ທີ່ບ່າວສຸກຢູ່ນີ້ຄືນ້ຳມັນຖ້ວມເດີພີ່ນ້ອງ ນ້ຳຖ້ວມແລ້ວກະມັນລຳບາກຫັ້ນແຫຼະເນາະ FC ເພິ່ນເຫັນຄລິບກະເພິ່ນກະອີ່ຕົນຫັ້ນນະ ແບບວ່າ ບ່າວສຸກໄປຊື້ດິນຢູ່ນອກ ກະເປັນຫຍັງຄືຈັ່ງບໍ່ຍ້າຍໄປຢູ່ພຸ້ນຫັ້ນນະ ຈັ່ງຖິ້ມຄວາມລຳບົງລຳບາກ ແຕ່ວ່າຄວາມຜູກພັນເນາະພີ່ນ້ອງ ທີ່ເຮົາເຄີຍຢູ່ມາຫັ້ນນະ ພໍ່ແມ່ກະຢູ່ມາຫຼາຍສິບປີແລ້ວເນາະ. ຄັນຊິໃຫ້ຖິ້ມເຮືອນຫຼັງນີ້ ນາທົ່ງນີ້ພີ່ນ້ອງ ໄດ້ອອກໄປຢູ່ພຸ້ນ ມັນກະຈັກຈັ່ງໃດນະພີ່ນ້ອງເນາະ. ພໍ່ແມ່ເພິ່ນຄືຊິຢູ່ໃນນີ້ຈົນພຸ້ນແຫຼະ ຕາບສິ້ນລົມຫາຍໃຈພຸ້ນນະພີ່ນ້ອງ. ສ່ວນບ່າວສຸກເອງກະບໍ່ຮູ້ອະນາຄົດ ແຕ່ວ່າໜ້າຈະບໍ່ໄດ້ຢູ່ຕົງນີ້ດອກພີ່ນ້ອງ. ບ່າວສຸກຄິດວ່າບ່າວສຸກໜ້າຈະບໍ່ຢູ່ ເພາະວ່ານ້ຳມັນຖ້ວມນີ້ແຫຼະເນາະ. ຖ້າບ່າວສຸກມີອະນາຄົດຂອງຕົວເອງນັ້ນໂນ່ນນີ້ ອະນາຄົດເຮົາກໍບໍ່ຮູ້ເນາະ. ບ່າວສຸກກະພຸ້ນແຫຼະ ຊິຫາເງິນໄປເຮັດຢູ່ນອກພຸ້ນແຫຼະເນາະພີ່ນ້ອງ ບ້ານເຮືອນຊານ. ຄວາມຝັນກໍຢາກມີເຮືອນເປັນຂອງຕົວເອງຄືກັນແຫຼະພີ່ນ້ອງເອີຍ ແບບວ່າຢາກມີເຮືອນສ່ວນໂຕຕົວເອງຫັ້ນນະ. ແຕ່ວ່າຕອນນີ້ກໍຝັນໄປ ຝັນໄວ້ກ່ອນ. ມື້ອື່ນເຮົາມີແຜນພີ່ນ້ອງ ບ່າວສຸກສັ່ງຫີນມາ ທີ່ເອົາມາຖົມແຖວໆນີ້ແຫຼະ ເພາະວ່າໃກ້ຊິຮອດໜ້າຝົນແລ້ວເນາະ. ດິນຕົງນີ້ມັນເປັນດິນອົມນ້ຳພີ່ນ້ອງ ເຊິ່ງມັນທ່ຽວບໍ່ໄດ້ ມັນລົມເນາະພີ່ນ້ອງ. ບ່າວສຸກຊິສັ່ງຫີນມາໃສ່ ເພື່ອໃຫ້ມັນບໍ່ລົມບໍ່ເມືອກຈັ່ງຊີ້ນະພີ່ນ້ອງ ບໍ່ເປື້ອນໃນກາງບ້ານໜ້າຝົນ. ສັ່ງໃຫ້ເຂົາເຈົ້າເອົາມາສາມລົດ ນນີ້ເປັນບັນຍາກາດໃນເຮືອນບ່າວສຸກເນາະ ພີ່ນ້ອງເອີຍ. ກະສ້າງສາມາຕອນເລີ່ມເຮັດຢູທູບມານີ້ລະ ເຮືອນຢູ່ໃນບ້ານເຮົາເນາະ. ນີ້ ແຕ່ກີ້ກະບໍ່ມີແທ້ງນ້ຳແທ້ງຫຍັງດອກພີ່ນ້ອງ ເຮັດໃໝ່. ນີ້ ດຽວພາໄປດູທີ່ດິນຂ້າງນອກພີ່ນ້ອງ. ບັນຍາກາດຢູ່ເຮືອນເຮົາເນາະ. ອັນນີ້ເປັນທາງເຂົ້າບ້ານເຂົ້າເຮືອນບ່າວສຸກ ເຊິ່ງຍາມຝົນນີ້ກໍທ່ຽວບໍ່ໄດ້ຄືກັນ ມັນເລະ. ຊິອອກໄປຂ້າງນອກ. ສະບາຍດີ. ສະບາຍດີປ້າລຸງ. ສາຍປານ ສະບາຍດີ. ສະບາຍດີປ້າລຸງ. ພາກັນເຮັດອີ່ຫຍັງ? ຍ່າງຖີບ ຍ່າງຖີບ. ເຕີດ ເຕີດ ທຸກຄົນ ອອກໄປຂ້າງນອກກັນ ຂັບມໍເຕີໄຊໄປເນາະ. ພີ່ນ້ອງ ດຽວພາອອກໄປເບິ່ງທີ່ດິນຢູ່ນອກເນາະ. ອັນນີ້ເປັນນາມູນນາມັງຂອງພໍ່ຂອງແມ່ບ່າວສຸກພີ່ນ້ອງ. ຍາມຝົນນີ້ທາງເຂົ້າບ້ານຕົງນີ້ມັນທ່ຽວບໍ່ໄດ້ເລີຍພີ່ນ້ອງ ມັນເລະເນາະ ດິນດາກ ດິນອົມນ້ຳ. ມື່ນມັນອັນເລະມັນເບິດ. ວາງແຜນວ່າຢາກເທຄອນກຣີດທາງເຂົ້າ ກໍບໍ່ໄດ້ເທຈັກເທື່ອ 2-3 ປີແລ້ວພີ່ນ້ອງ. ໄດ້ແຕ່ເທຄອນກຣີດຢູ່ກາງບ້ານ. ນີ້ ອັນນີ້ເປັນໝູ່ບ້ານເລັກໆ ແບບເນາະ ໝູ່ບ້ານນ້ອຍໆ ບ້ານຫຼັງໆ ບ່າວສຸກ ບໍ່ໃຫຍ່ ມີທັງໝົດ 55 ຫຼັງຄາເຮືອນ. ດຽວນີ້ກໍບໍ່ແມ່ນຊິຮອດ 60 ແລ້ວບໍ? ໄກວິດ ທຳອະໄລ? ໄປ ດຽວເຮົາຂ້າມຂົວ ຂ້າມສະພານໄປນຳ ມີລົດ ມີລົດ. ຂ້າມຂົວໄປນຳເຊໂດນ. ແຕ່ພີ່ນ້ອງ ມັນຫຍຸ້ງຍາກຈັ່ງຊີ້ເນາະ ບ້ານບ່າວສຸກນະ ອັນມັນຫຍຸ້ງຍາກຄືມັນມີແມ່ນ້ຳຕັດຜ່ານ ເຊິ່ງໜ້າຝົນນະ ນ້ຳມັນມັກຖ້ວມເນາະພີ່ນ້ອງ ນ້ຳລົ້ນຝັ່ງ. ສະພານນີ້ກໍໃກ້ຊິບໍ່ໄດ້ທ່ຽວແລ້ວພີ່ນ້ອງ ໃກ້ຊິເພແລ້ວເນາະ. ຝົນມາຫຼາຍນີ້ກໍໜ້າຈະມຸ່ນແລ້ວວ່ານະ. ມາແຕ່ໃສ? ໄປພີ່ນ້ອງ ດຽວພາໄປບ້ານໜອງດູ. ບ້ານຢູ່ຕິດແຄມນ້ຳນີ້ ຂໍ້ດີກໍດີຢ່າງໜຶ່ງ ຂໍ້ເສຍກໍຄືນ້ຳຖ້ວມພີ່ນ້ອງ. Let's go. ອັນນີ້ເປັນຝັ່ງບ້ານນາຂາມເດີພີ່ນ້ອງ. ອອກມາຝັ່ງນີ້ກໍ ເວລານ້ຳຖ້ວມກໍຖ້ວມຄືກັນຝັ່ງນີ້. ອອກມາຮອດນອກທາງໃຫຍ່ແລ້ວພີ່ນ້ອງ. ທາງເຂົ້າບ້ານກໍປະມານ 3 ກິໂລເນາະ ອອກມາຮອດທາງໃຫຍ່. ໃຈຈິງກໍຢາກໄດ້ດິນແຖວໆນີ້ແຫຼະພີ່ນ້ອງ ແຕ່ວ່າລາຄາມັນແພງເນາະ ບໍ່ມີເງິນ. ສົມມຸດວ່າບ່າວສຸກຢາກສ້າງອີ່ຫຍັງເປັນຂອງຕົວເອງ ບ່າວສຸກຕ້ອງເລີ່ມຕົ້ນຈາກສູນເບິດພີ່ນ້ອງເອີຍ. ຍາກກວ່າຄົນອື່ນແດ່ຈັກໜ້ອຍເນາະ ເພາະວ່າທີ່ດົງທີ່ດິນກະບໍ່ມີຫັ້ນນະ ພໍ່ແມ່ບໍ່ມີໃຫ້ຄືຄົນອື່ນ. ຢາກມີລົດ ຢາກມີບ້ານ ກະຕ້ອງເລີ່ມຕົ້ນໂດຍການຊື້ດິນກ່ອນ. ໄປ ອີກຈັກປີແຫຼະພີ່ນ້ອງ ຈັ່ງຊິສຳເລັດຄືເຂົາ ກະ ຕອນນີ້ບ່າວສຸກຮອດບ້ານໜອງດູແລ້ວເນາະພີ່ນ້ອງ. ເຊິ່ງຫ່າງຈາກບ້ານທີ່ບ່າວສຸກຢູ່ປັດຈຸບັນນີ້ປະມານ 10 ກິໂລພຸ້ນແຫຼະເນາະພີ່ນ້ອງ ກະໄກກັນເຕີບຢູ່. ດິນໂຕນີ້ຈະຫ່າງຈາກທາງຖະໜົນໃຫຍ່ທີ່ບ່າວສຸກຂັບລົດຢູ່ນີ້ປະມານ 600 ແມັດ 700 ແມັດ ໄກເຕີບຢູ່ພີ່ນ້ອງ. ນີ້ຮ້ານຄ້າ ດຽວພາເຂົ້າໄປເບິ່ງທີ່ດິນເຮົາເນາະ. ທາງເຂົ້າຈະຢູ່ຂ້າງໜ້ານີ້ແຫຼະພີ່ນ້ອງ ບ້ານໜອງດູ ເມືອງຊະນະສົມບູນພີ່ນ້ອງ. ເປັນ ດິນໂຄກເດີພີ່ນ້ອງເອີຍ ດິນນາ ດິນປູກຝັງ ດິນໂຄກ ນາໂຄກຈັ່ງຊີ້ນະ. ອັນນີ້ເປັນທາງເຂົ້າໄປພີ່ນ້ອງ ເປັນຊອຍ ເປັນຊອຍແຍກ ມີລົດໃຫຍ່ກໍລົງໄດ້ເນາະ ຖ້າແບ່ງທາງດີໆ. ເພາະວ່າບ້ານເຂົາເຈົ້າມີຊອຍເຂົ້ານະ ເປັນຊອຍເປັນແຍກ ບ້ານເຮືອນເຂົາເຈົ້າເນາະ. ດຽວພາໄປເບິ່ງ ອັນນີ້ຈະເປັນຊອຍທາງຫຼັງບ້ານເນາະ ບໍ່ມີຄົນທ່ຽວດອກນີ້ ແຕ່ວ່າເຂົາເຈົ້າ ແຕ່ກ່ອນບ່າວສຸກໄປຊື້ນະ ບ່າວສຸກຖາມເບິດເນາະວ່າ ດິນມັນມີທາງເຂົ້າບໍ່ ມັນສະດວກບໍ່ ມັນບໍ່ຕາບອດບໍ່ ຈັ່ງຊີ້ນະ. ແຕ່ວ່າດິນຕາບອດ ດິນຕາບອດກະຄືດິນທີ່ແບບວ່າບໍ່ມີທາງເຂົ້າຫັ້ນນະພີ່ນ້ອງ ດິນຄົນອື່ນຕັນເບິດຈັ່ງຊີ້ນະ. ດິນບ່າວສຸກມັນມີຊອຍມີອັນນັ້ນຢູ່ເນາະ. ນີ້ວ່າພວກເພິ່ນເອົາໄຟເຂົ້າ ອໍ ຢ່າງຈັ່ງຊີ້ເນາະ. ອັນນີ້ສາຍໄຟຂອງນາຄົນອື່ນພີ່ນ້ອງ ຜູ້ໃດເອົາເຂົ້າກະເສຍເງິນຫຼາຍຢູ່. ນີ້ສາຍໄຟໂຕນີ້ເປັນສາຍໄຟຂອງນາຄົນອື່ນ ເພາະວ່າລົງມານີ້ກະມີນາຫຼາຍຄົນຢູ່ພີ່ນ້ອງ. ສາຍໄຟນາເຂົາເຈົ້າ ເຂົາເຈົ້າເອົາເຂົ້າ. ນີ້ເປັນທາງເຂົ້າມານາພີ່ນ້ອງ. ກະບໍ່ຈັກຊິມາຢູ່ເນາະ ບ່າວສຸກກະໄດ້ ໂອ້ ມັນບໍ່ທັນໄດ້ມີຄົນມາຢູ່ຈັ່ງຊີ້ນະ. ຄັນສົມມຸດວ່າມາຢູ່ນີ້ກະເບີກທາງອີ່ຫຍັງອີ່ຫຍັງໃໝ່ເບິດແລ້ວນີ້ພີ່ນ້ອງ ເພາະວ່າມັນທາງເຂົ້າມັນກະປະມານນີ້ເນາະ. ຄັນມາຢູ່ກະເບີກທາງເຂົ້າ ດິນທາງນີ້ກະເປັນດິນເຂົາເຈົ້າແລ້ວນີ້. ນີ້ ຄັນສົມມຸດວ່າມາຢູ່ອີ່ຫຼີເນາະ ຖ້າແບບວ່າເຂົາເຈົ້າຕັນດິນເຂົາເຈົ້າຫັ້ນນະ ບ່າວສຸກກໍຕ້ອງໄປເຂົ້າທາງນັ້ນພຸ້ນ. ມັນມີທາງເຂົ້າຢູ່ບ່ອນປ່ານີ້ພີ່ນ້ອງ ຕ້ອງບຸກເບີກອອກເບິດປ່າແຖວນີ້. ອັນນີ້ເປັນດິນບ່າວນ້ອຍພີ່ນ້ອງ ເພິ່ນຊື້ໄວ້ເນາະ ບ່ອນນີ້ ນີ້ແຫຼະ ໂຊນນີ້ແຫຼະ ທີ່ບ່າວສຸກຂີ່ລົດມາ. ດິນບ່າວນ້ອຍຈະຢູ່ເທິງດິນບ່າວສຸກເດີພີ່ນ້ອງ ດິນບ່າວສຸກຈະຢູ່ຂ້າງລ່າງ. ໂອ້ ເພິ່ນເອົາໄຟເຂົ້າມາທາງນີ້ ນີ້ ອັນນີ້ເປັນດິນບ່າວນ້ອຍເບິດ. ດິນບ່າວສຸກກະຊິເລີ່ມແຖວນີ້ແຫຼະເນາະ ແຖວກົກບັກຂາມ ມີເສົາຫຼັກແດນເນາະພີ່ນ້ອງ ຫຼືວ່າເຂົາເອີ້ນວ່າໃບຕາດິນ. ນີ້ເຫັນບໍ່ ເສົາຫຼັກແດນຕອນນັ້ນເນາະ ມີໃບຕາດິນ ຫຼືວ່າສະໂໜດເນາະ ຝັ່ງໄທເອີ້ນສະໂໜດທີ່ດິນ. ດຽວພາມາເບິ່ງ ນີ້ທຸກຄົນ ມັນຊິມີຖຽງຢູ່ນີ້ອັນໜຶ່ງເນາະ. ບ່າວນ້ອຍເພິ່ນວ່າເພິ່ນຊິມາເຮັດຫ້ອງນ້ຳອີ່ຫຍັງໃສ່ ແບບວ່າມາຢູ່ພຸ້ນເນາະ. ຮອດນາແລ້ວເນາະພີ່ນ້ອງ ດຽວພາມາເບິ່ງນາເຮົາ ຈະປະມານນີ້ເນາະ ຢູ່ແຖວນາບ່າວສຸກຈະເລີ່ມແຕ່ເຂດນີ້ໄປ ນີ້ ຄັນນີ້ ເອີຍ ຄັນນັ້ນເນາະ ເລີ່ມຄັນນີ້. ແຕ່ກີ້ມັນເປັນນາເຂົາເຈົ້າພີ່ນ້ອງ ເບື້ອງເທິງນະ ເບື້ອງເທິງ. ບັດນີ້ເຂົາເຈົ້າປະກາດຂາຍ ບ່າວນ້ອຍກໍມາຊື້ເນາະພີ່ນ້ອງ ເພິ່ນກໍມາຊື້ຕໍ່ຈາກບ່າວສຸກບ່ອນນີ້ ກໍພໍດີໃກ້ໆກັນເນາະ. ເຊິ່ງນາບ່າວສຸກຮອດຕົງນັ້ນພີ່ນ້ອງ ບ່ອນທີ່ເຂົາເຈົ້າຫຼຸດ ເຫັນບໍ່ ບ່ອນນັ້ນແຫຼະ. ທາງນັ້ນກໍເປັນເຂດນາຂອງຄົນອື່ນເນາະພີ່ນ້ອງ ຂອງເຂົາເຈົ້າທີ່ມາຊື້ ເຂົາເຈົ້າກໍເຮັດເປັນຄັນນາໃຫຍ່. FC ບອກໃຫ້ບ່າວສຸກມາເຮັດຄັນນາໃຫຍ່ ມາປັບທີ່ນາເນາະ. ບ່າວສຸກຍັງບໍ່ທັນມີເງິນເດີພີ່ນ້ອງ ຄັນປັບທີ່ນາມັນກໍເບິດເງິນຫຼາຍ ຕ້ອງມີເງິນວ່າຊະ. ນີ້ພີ່ນ້ອງ ແມ່ນເບິດເດີເນື້ອທີ່ເນາະ ເຂດທີ່ບໍ່ທັນໄດ້ອັນນີ້ ແມ່ນເບິດ ນາບ່າວສຸກຈົນຮອດພຸ້ນ ຈົນຮອດພຸ້ນ ວ່າແຕ່ເຂົາບໍ່ທັນປັບພຸ້ນແຫຼະ. ເນື້ອທີ່ທັງໝົດ 1 ເອັກຕາປາຍພີ່ນ້ອງ 1600 1800 ບໍ ບ່າວສຸກກໍຈື່ບໍ່ໄດ້ເນາະ ມັນດົນແລ້ວ ປະມານເອັກຕາປາຍເນາະ ຫຼືວ່າປະມານ 8-9 ໄຮ່ ໃນລາຄາ 200,000 ບາດພີ່ນ້ອງ. ຝັ່ງໄທເພິ່ນເອີ້ນໄຮ່ເນາະ ນັບເປັນໄຮ່. ນີ້ ອັນນີ້ເປັນເຂດຫຼັກແດນທີ່ບ່າວສຸກມາຝັງແຕ່ກີ້. ນີ້ ອັນນີ້ເປັນໝຸດຄືກັນເດີ ຢູ່ລາວກໍມີໝຸດຫຼັກເຂດມັນເນາະ. ຕອນເຮົາມາຊື້ນະ ຈະມີກົມທີ່ດິນ ຫຼືວ່າເຈົ້າໜ້າທີ່ເນາະພີ່ນ້ອງ ແລ້ວກໍພໍ່ບ້ານພໍ່ຕາມາເບິ່ງນຳ ແລ້ວກໍວັດແທກທີ່ດິນ ປັກຝັງຫຼັກເນາະພີ່ນ້ອງ ຫຼັກໝຸດກ່ອນຊື້ເນາະ ແລ້ວກໍປະມານເດືອນໜຶ່ງ ຫຼື 2-3 ເດືອນນີ້ແຫຼະ ກໍໄດ້ໃບຕາດິນເນາະ ຫຼືວ່າໃບໂສະໂນດ ເປັນຊື່ຂອງຄົນທີ່ຊື້ ເປັນລາຍລັກອັກສອນເນາະພີ່ນ້ອງ. ນີ້ ຢູ່ໜ້າກໍຊິມີຕົ້ນຕະໂດນ ຕົ້ນກະໂດນ ນຳຕົ້ນໜຶ່ງ ກາຍເປັນນາບ່າວເອແລ້ວພີ່ນ້ອງ. ບ່າວເອບ່າວລາວເພິ່ນມາຢູ່ນີ້ເລີະແລ້ວ ເອບ່າວລາວ. ນີ້ພີ່ນ້ອງ ເຂົາເຈົ້າຂາຍເທິງເຮືອນຫຼັງນີ້ເນາະ ແຕ່ວ່າຄລິບນະມັນລົບໄປແລ້ວພີ່ນ້ອງ ມັນລົບໄປນຳຊ່ອງເກົ່າບ່າວສຸກແຕ່ຄາວແຕ່ກີ້. ນີ້ເຮືອນຫຼັງນີ້ເຂົາເຈົ້າກະຂາຍມາພ້ອມເລີຍ ເຮົາກໍໄດ້ເຮືອນຫຼັງນີ້ຟຣີໆເນາະ ຕໍ່ເຕີມແບບໜ້ອຍດຽວກໍໄດ້ເລີຍ. ບັນຍາກາດຢູ່ນາກໍປະມານນີ້ ແຕ່ວ່າມັນແປນນຳອ້າຍດອນເພິ່ນຢູ່ແຫຼະພີ່ນ້ອງ ກໍເລີຍແປນເນາະ. ໂອ້ ທີມງານຄືຫຼາຍແທ້ເຮີ້ຍ ເປັນນາເອບ່າວລາວແລ້ວວະນີ້. ສະບາຍດີ ສະບາຍດີພີ່ນ້ອງ ເອບ່າວລາວ ມາລັກດິນບ່າວສຸກ ໄປເດີພີ່ນ້ອງ ອອກມາຫຼິ້ນດິນ. ອ້າຍກີ້ກໍມາ ອ້າຍກີ້ມາສົ່ງຫຍັງ? ມາສົ່ງປູນ ສົ່ງປອກຫ້ອງນ້ຳ ສົ່ງເຫຼັກ. ໂອ້ ເຈົ້າ ເຈົ້າບໍ່ມາສົ່ງ ໃຫ້ມື້ອື່ນມາແຮ່ຊາຍ. ເອີ ເອົາ ເຈົ້າຂາຍແຮ່ຊາຍນຳອີກ? ແມ່ນ. ເອົ້າ ເຈົ້າຄືບໍ່ບອກຂ້ອຍ ຂ້ອຍສັ່ງຫີນ. ໂອ້ຍ ມີຫີນບົດບໍ່? ຮະ? ຫີນບົດມີບໍ່? ເອີ ຫີນບົດກໍມີ. ລົດເທົ່າໃດ? ຈັ່ງວ່ານີ້ແຫຼະ ມີແຕ່ໄປຊື້ເອົາໂລດແຫຼະ. ເອົ້າ ຂ້ອຍຊິຍົກເລີກເຂົາຊະ. ຊິແກ້ໃຫ້ ເອົາໄປໃສ ເອົາເມືອບ້ານ. ເອີ ຂ້ອຍຈະໄປຖົມບ້ານຂ້ອຍ. ຖາມໄດ້ບໍ່ເດ້? ເອົ້າ ເຂົາເຈົ້າກໍຢ່າແຫຼະ ໄດ້ສັ່ງເຂົາແຫຼະ ສາມລົດ. ສັ່ງເຂົາກໍເອົານຳເຂົາກ່ອນນະ ມື້ອື່ນເດີທຸກຄົນ. ບ່າວນ້ອຍເພິ່ນເອົາໄຟເຂົ້າເນາະ ເບິດເທົ່າໃດບ່າວນ້ອຍເອົາໄຟເຂົ້າ? ເພິ່ນເອົາໄຟເຂົ້າມາຢູ່ຕົງນີ້ເນາະພີ່ນ້ອງ 17 ລ້ານ ມາເປັນກອງເຕີເນາະ. ຊື້ ມີໄຟໃຊ້ສະດວກສະບາຍບາດນີ້. ແຕ່ກີ້ອາດອນເພິ່ນລ້ຽງໄກ່ເນາະພີ່ນ້ອງ ຢູ່ບ່ອນນີ້ ລ້ຽງໄກ່ ແລ້ວກະ ເພາະວ່າເຮົາບໍ່ໄດ້ຢູ່ນະ ເພິ່ນກໍອອກມາເຮັດຖຽງຢູ່ເນາະ ບ່ອນນີ້ ມີຖຽງນາຕົງນີ້ອັນໜຶ່ງ ທີ່ອາດອນມາເຮັດເນາະ ເຂົ້າໜຶ່ງນ້ຳຢູ່. ປາຕິໂທ ສົມບູນບໍ່? ສະປາບ ມັນຊິມາຢູ່. ອັນນີ້ຂີ້ໄຟ ຢູ່ຕາມໄຮ່ຕາມນາເນາະພີ່ນ້ອງ. ໜຶ້ງເຂົ້າກິນອີກໄດ໋ພີ່ນ້ອງເອີຍ. ບັນຍາກາດປະມານນີ້ເລີຍ. ແຕ່ກີ້ນະຊິມີຕັ້ງແຕ່ອັນນີ້ເດີພີ່ນ້ອງ ມີຕັ້ງແຕ່ເຮືອນຫຼັງນີ້ເນາະ ກັບຕົ້ນໄມ້ຕົ້ນຫຍ້າເຮັດໄດ້ເນາະ ບໍ່ມີຫຍັງເລີຍ. ແຕ່ວ່າກະທ່ອມຕົວນີ້ນີ້ ອ້າຍດອນເພິ່ນເອົາມາເຮັດເນາະພີ່ນ້ອງ ເພິ່ນເອົາມາເຮັດ ແລ້ວກະມາລ້ຽງຄວາຍລ້ຽງງົວ ມາເຮັດນາເອົາເຂົ້າເນາະພີ່ນ້ອງ ເຮັດນາປີ. ເພິ່ນເລີ່ມເຮັດປະມານຕັ້ງແຕ່ຊື້ພຸ້ນແຫຼະເນາະ ຕັ້ງແຕ່ຊື້ເພິ່ນກໍເລີ່ມມາເຮັດເລີຍ ເພາະວ່າບ້ານເພິ່ນໃກ້ພີ່ນ້ອງ ປະມານ 1 ກິໂລກໍຮອດແລ້ວ ຕິດໆກັນ ທ່ຽວໄປທ່ຽວມາ. ນີ້ເພິ່ນກໍປູກຫຍ້າເນາະ ບ່າວດອນ ຢາກອ້ອມຮົ້ວຢູ່ພີ່ນ້ອງ ມີເງິນມີຄຳອ້ອມຮົ້ວນີ້ໄຄຢູ່ ເພາະວ່າເຂດດິນບ່າວສຸກນີ້ແຫຼະ ເລີ່ມແຖວນີ້ແຫຼະເນາະ ອ້ອມຮົ້ວຈົນໄປພຸ້ນ ໄປສຸດພຸ້ນ ພຸ້ນ ຮອດພຸ້ນ. ຖ້າອ້ອມຮົ້ວກໍເບິດເງິນຫຼາຍເຕີບ ອ້ອມຮົ້ວແລ້ວກໍປັບທີ່ນາໃໝ່ເນາະພີ່ນ້ອງ. ຕົງນີ້ເປັນນາດິນຊາຍເດີພີ່ນ້ອງ ດິນບ່າວນ້ອຍຢູ່ຂ້າງເທິງຕົງນັ້ນເນາະ. ເພິ່ນຊິເຮັດຫ້ອງນ້ຳຢູ່ ຫ້ອງນ້ຳຂີ້.